ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າພີ່ນ້ອງເນາະ. ເອົາ ມາມື້ນີ້ພີ່ນ້ອງເນາະ ເຫັນທັງສອງຊ່າງເພິ່ນພາກັນສາບດ້ານຫຼັງແຫຼະ ຫຼືວ່າໂບກຫັ້ນແຫຼະເນາະ ພີ່ນ້ອງ ບ້ານເຮົາຮ້ອງ ເພິ່ນປະສົມປູນ ຊາຍມັນກະມິດຢາກສີໃຫຍ່ໆນີ້ ຊາຍທາງນີ້ເນາະ ຊ່າງເນາະ. ນີ້ພີ່ນ້ອງເນາະ ຄະແນນວ່າ ມັນກໍຮ້ອນແລ້ວ ຄະແນນວ່າຊາຍມິດນ້ອຍໆນີ້ ໂອ້ ຄັກ ມັນກໍຮ້ອນແລ້ວ ເພິ່ນຮ້ອນໄດ໋ ຜູ້ເພິ່ນເອົາມຸ້ງຜູ້ຮ້ອນນະ. ແມ່ນແລ້ວ. ສະບາຍດີເດີອ້າຍເດີ. ເຈົ້າ ສະບາຍດີ. ເອົາ ຂອບໃຈ ຂອບໃຈ ເສີມໂລດເນາະ 300 ພີ່ນ້ອງເອີຍເນາະ. ມັນກໍຮ້ອນ ມັນບໍ່ໄດ້ຊ້ຳ ຍັງໃຫຍ່ ເມັດຍັງໃຫຍ່ອີກ ມິດມັນໃຫຍ່ເນາະ. ແມ່ນແລ້ວ. ມິດຊາຍມັນໃຫຍ່ຂະໜາດໃດພີ່ນ້ອງ ຂະໜາດວ່າເພິ່ນຮ້ອນເດ້ນີ້. ແມ່ນແລ້ວ ຂະໜາດວ່າຮ້ອນຍັງບໍ່ໄດ້. ມັນຕ້ອງສັ່ງຊາຍພິເສດໂບກສາບນີ້ເນາະ. ແມ່ພອຍປັດລົງ. ໂດຍ ສະບາຍດີຊ່າງແຫຼະ. ຍັງໄມ່ຫາປັດເລີຍ ແຕ່ຊ່ຳນີ້ແຫຼະ. ໄດ້ ປັດກໍໄດ້ຊ່ຳນີ້ຕົວະເນາະ. ແມ່ນຊາຍໂບກເລີຍ ເຮັດແນວໃດ ບໍ່ແມ່ນຊາຍສາບເດ້. ຊ່ຳນີ້ກໍຖືວ່າໂອເຄແຫຼະເນາະ ໄດ້ຢູ່ຊ່ຳນີ້ກໍໄດ້. ຫາກະສາບຢູ່ຂ້າງນອກເນາະ ຂ້າງໃນແລ້ວຮຽບຮ້ອຍແຕ່ເມື່ອວານນີ້ພຸ້ນເນາະ. ພີ່ນ້ອງເອີຍເນາະ ນີ້ທາງນ້ອງໄຊເນາະ. ພາກັນເຮັດຫຍັງອັນນີ້? ສະບາຍດີເດີ. ສະບາຍດີ. ໂອ້ຍ ສະບາຍດີອີ່ຫຼ້າ. ຈະ ຈະ ຄົນຄືກັນຢູ່ນຳກັນເນາະມື້ນີ້ເນາະ ທັງຕູ້ພີ່ນ້ອງເອີຍເນາະ. ໂອ້ ສະບາຍດີນ້ອງດາວ. ແກງໜໍ່ໄມ້. ໂດຍ. ມື້ນີ້ຄືໄດ້ໃສ່ຍານາງບັດນີ້? ໃສ່ແລ້ວ ມີຍານາງ. ຫາມາແຕ່ໃສຍານາງ? ເອົາຢູ່ປ່າ. ໄດ້ຢູ່ປ່າມື້ນີ້ເນາະ. ໂດຍ. ແກງໜໍ່ໄມ້ຫຍັງ? ໜໍ່ໄມ້ ໜໍ່ໄມ້ບົງ. ໜໍ່ໄມ້ບົງ. ພີ່ນ້ອງເອີຍເນາະ ນີ້ນ້ຳຍານາງຂຽວໆເນາະ. ເອົາ ບ່າວບຸນຄົງໄປທາງໃດ? ບ່າວບຸນຄົງໄປວຽກບໍ່? ໃສ ໃສ ອໍ ຂຽວ ຂຽວຄັກອີ່ຫຼີນີ້ເນາະ. ຫາກະຕົ້ມບໍ່ນີ້ຫາ? ບໍ່ ຫຼືວ່າຕົ້ມແຕ່ດົນແລ້ວບໍ່? ຫາກະຕົ້ມ. ໂອ້ຍ ກິນແກງໜໍ່ໄມ້ອີກແລ້ວພີ່ນ້ອງເອີຍເນາະ. ແຊບໆເນາະ ຊາຍເນາະ. ໂດຍ. ໃຜຊິເປັນຄົນແກງ? ແມ່ແຫຼະ. ແກງຫຼວງພະບາງຄືເກົ່າບໍ່ ຫຼືວ່າແກງແບບຢູ່ທາງບ້ານນອກບ້ານນາເຮົານະ? ບ້ານນອກ. ໂອ້ ອ່ອນໆເລີຍ ຂຽວໆເລີຍພີ່ນ້ອງເອີຍເນາະ. ຫົດລວຍໆເລີຍນ້ອງຊາຍ ປິດມ້ຽນຊາຍ. ຊ່າງແຫຼະພີ່ນ້ອງເນາະ. ຖືວ່າຊິປະມານນີ້ເນາະ. ເຮືອນຄົວສົງໄສພີ່ນ້ອງເອີຍເນາະ. ມື້ນີ້ແລ້ວບໍ່ ດ້ານນອກດ້ານໃນ? ແລ້ວເນາະ. ແລ້ວ ແລ້ວກໍຄືຕິດອັນນັ້ນພີ່ນ້ອງເອີຍເນາະ. ມື້ອື່ນຕັ້ງລົງທໍ່ແລ້ວນີ້. ມື້ອື່ນເອົາທໍ່ລົງແລ້ວນີ້ເນາະ. ແມ່ນແລ້ວ ທໍ່ນີ້ພີ່ນ້ອງເອີຍເນາະ ເພາະວ່າເພິ່ນເອົາລົງຫາກໍໄດ້ຢູ່ຈັກທ່ອນນີ້ ສາມທ່ອນ ຍັງເຫຼືອອີກສາມທ່ອນລົງມຸມນັ້ນເນາະ. ນ້ຳໃສແລ້ວບໍ່ ໃສ? ກະໂປງໝົດແລ້ວ ກະໂປງ ເບິດແລ້ວບໍ່? ແຫ້ງແລ້ວບໍ່? ເອົາຂຸດຈັບໄປຕໍ່ ຂຸດໃໝ່ອີກນະອັນນີ້ ບໍ່? ຂຸດໃໝ່ບໍ່ ຫຼືວ່າຈັ່ງໃດ? ກະຂຸດ ຂຸດໃໝ່ ບົກເບິດແລ້ວເດ້ພີ່ນ້ອງເອີຍ. ເລີ່ມຊິໃສແລ້ວ ໂປມ ໂປມມັນແຫ້ງແລ້ວເນາະ. ມັນຄ່ອຍຊຶມອອກຢູ່ພີ່ນ້ອງເອີຍເນາະ ນ້ຳກໍໄດ້. ເພາະບໍ່ໄດ້ຂຸດໃໝ່ແລ້ວຫວາ ອັນນີ້ໂຕເກົ່າຫັ້ນລະຫວາເນາະ. ໂຕເກົ່າ. ຂຸດຢູ່ ຂຸດຂ້າງນັ້ນ ເຫັນບໍ່? ແມ່ນ ຮະ? ເຮົາຂຸດເອງ ຂຸດແຕ່ຂຸດໜ້ອຍ ຂຸດແຕ່ຂຸດ ແຕ່ຂຸດບໍ່ຫຼາຍເນາະ. ໂດຍ ຂຸດໜ້ອຍ. ພໍ່ໄປໃສ? ພໍ່ໄປເຮັດວຽກແລ້ວ. ໄປເຮັດວຽກ ໄປເຮັດອັນນັ້ນຫັ້ນນະ ເກັບກູ້ຫັ້ນນະ. ບໍ່. ຮະ? ເຂົາ ເພິ່ນໄປນັ້ນ ເພິ່ນໄປຢູ່ຫວຽດແລ້ວ. ໄປເຮັດວຽກຢູ່ຫວຽດ? ບໍ່ ເພິ່ນໄປຊື້ລົດ. ອໍ ໄປຊື້ລົດ. ໂດຍ. ວ້າຍ ນຶກວ່າໄປເຮັດວຽກອັນເກັບກູ້ແລ້ວຊະດອກ. ໄປຊື້ລົດເນາະ. ໂດຍ. ຊື້ລົດມາຂາຍບໍ່? ໂດຍ. ຊື້ລົດມາໃຫ້ເຂົາເຈົ້າເນາະ. ໂດຍ ໄປຊື້ໃຫ້ເຂົາເຈົ້າ. ພາເຂົາເຈົ້າໄປຊື້ວ່າຊັ້ນຊະເນາະ. ໂດຍ. ໄດໂຕນີ້ນະ ຈູບນ້ຳຂຶ້ນມາ ໂອ້ ຄັກຂະໜາດໃດນີ້ ແຮງຂະໜາດໃດເນາະ. ເອົາລົງໄປເຮັດຫຍັງນະຊາຍ? ຫຶ? ເບິ່ງຊິລອງຕັກເນາະ. ເອີ ຊິຕັກແບບໃດ? ລະບົບໝູນບາດນີ້ເນາະ ຕັກກໍບໍ່ໄດ້ແລ້ວ ນ້ຳມັນເບິດແລ້ວ ນ້ຳມັນເບິດແລ້ວກໍບໍ່ໄດ້ແລ້ວ. ແລ້ວຊິຕັກແບບໃດ? ໂອ້ ມັນຄາໄດ ຄາປ້ຳຢູ່. ໂອ້ ໄດ້ຊ່ຳນັ້ນ ນ້ຳມັນເບິດແລ້ວໃສ ອາບ່າວວ່າ. ນ້ຳເດັດດຳຂະລືຢູ່. ຊວນກໍມີ ເພິ່ນລົງໄປຂຸດອີກ ພີ່ນ້ອງເອີຍ. ໂອ້ ໝູນແບບນີ້ເລີຍເນາະ. ໂອ້ ໂອ້ ນີ້ພີ່ນ້ອງ ບໍ່ໄດ້ໜັກປານໃດດອກ. ໃຊ້ອັນນີ້ດຶງຂຶ້ນມັນກໍບໍ່ໜັກເດ້. ນີ້ ພໍບາດນີ້ ຈັບແມ່ນນະບໍ່? ເດ້ ເດ້ ດຶງໄປ. ເອົາ ຈັບຂຶ້ນເດີ. ໂອເຄ ປ່ອຍ. ນ້ຳເດ້ ເຫັນບໍ່? ດຳດັກອີ່ຫຼີ. ນີ້ມັນມີອັນນັ້ນຢູ່ນີ້ ມີຂີ້ຕົມຢູ່ນີ້ ຂີ້ຕົມ. ໃຊ້ບໍ່ໄດ້ດອກນ້ຳນີ້ນະ. ຫຼັງຄາເນາະ ຝົນຍັງບໍ່ໄດ້ຮຳ ຫຼັງຄາໃໝ່. ລໍຝົນຮຳພຸ້ນແຫຼະ ຈັ່ງຊິຮູ້ເນາະວ່າເປັນຈັ່ງໃດ. ບໍ່ຮົ່ວດອກ ຄັນຮົ່ວໃຫ້ຊ່າງແຫຼ່ມາແກ້ໃຫ້ໂລດ. ເພິ່ນຮັບປະກັນໃຫ້ຢູ່ແລ້ວ. ບໍ່ຮົ່ວດອກ. ແກ້ດອກ. ຄັນວ່າຊ່າງແຫຼ່ເຮັດ ເພິ່ນກໍຮັບປະກັນແຫຼະ. ມັນຮົ່ວ ເພິ່ນກໍມາແກ້ໃຫ້ແຫຼະ. ບໍ່ຍາກ. ມື້ນີ້ຊ່າງໄດ້ກິນແກງໜໍ່ໄມ້ເນາະ ມື້ນີ້ເນາະ. ກິນແກງໜໍ່ໄມ້ກັບນ້ອງດາວເພິ່ນ ພີ່ນ້ອງເອີຍເນາະ. ອັນນີ້ມັນເປັນແບບຊາຍມິດໃຫຍ່ເລີຍ ເຫັນບໍ່? ຊາຍມິດໃຫຍ່ໆ ພີ່ນ້ອງເອີຍເນາະ. ໄປໃຊ້ໝ່ອງອັນນ່າ ຊາຍນະ ເຄິ່ງຊາຍນະ ໃຊ່ ເອົາມຸ້ງ ເອົາມຸ້ງບໍ່? ໃຊ່ ເຄິ່ງແບບໃດ? ອໍ ເຄິ່ງອັນນີ້ເນາະ ເອົາມຸ້ງເຄິ່ງແບບນີ້ເລີຍເນາະ. ແບບນີ້ແຫຼະ. ເຄິ່ງແລ້ວກໍເອົານ້ຳເທໃສ່. ໂດຍ. ອັນບໍ່ເຄິ່ງນີ້ບໍ່ ມັນຊິໃຫຍ່ປານນີ້ບໍ່? ແມ່ນ ມິດ ມິດໃຫຍ່ອີ່ຫຼີລໍນີ້ເນາະ. ໂອ້ ສົງໄສໃນຫ້ວຍເດ້. ໂອ້ ໂອ້ ພີ່ນ້ອງເອີຍ ມິດເດ້. ອັນນີ້ບໍ່ແມ່ນເອົາມາອັນສາບເຮືອນໄດ້ນີ້ນະ ເອົາມາເທພື້ນນີ້ນະເນາະ. ແມ່ນ. ຂະໜາດວ່າເພິ່ນເຄິ່ງແລ້ວໄດ໋ ພີ່ນ້ອງ ຍັງແບບ ມັນຕ້ອງຕາຂ່າຍແບບນ້ອຍໆດີຫຼໍເນາະ ມັນຈັ່ງຊິບໍ່ລິລອດເຂົ້າໄປ. ມັນເປັນຫີນເລີຍ ບໍ່ໄດ້ແມ່ນຊາຍ ມັນເປັນແຮ່ນ້ອຍໆເນາະ. ໂອ້ ຄະແນນບໍ່ເຄິ່ງນີ້ ໂອ້ ເອົາໄປໂບກບໍ່ໄດ້ແລ້ວ ບໍ່ສາບບໍ່ໄດ້ແລ້ວ. ມັນເປັນຫີນກ້ອນໆເລີຍນີ້ນະ. ຂະໜາດນັ້ນຍັງບໍ່ໄດ້. ມັນສະເພາະເອົາອັນເທພື້ນນີ້ນະ ເຮົາວ່າປະສົມກັບຫີນ ມັນຄັກແໜ້ນຄັກປານຫຍັງນີ້ນະ. ນີ້ມາເບິ່ງເອົາພີ່ນ້ອງເອີຍເນາະ ສຳລັບອັນ ອັນນັ້ນເອົາ ເຫັນບໍ່? ຄວາກຄວາກເລີຍພີ່ນ້ອງເອີຍເນາະ ສ່ຳໝາກຫີນເນາະ. ແມ່ນ ສ່ຳມີໝາກຫີນເລີຍພີ່ນ້ອງເອີຍ. ນີ້ມີດແບບ ນ້ອຍໆ ມັນເປັນ ໂຄດໃຫຍ່ເລີຍ ປູນມັນນຸ່ມນິດໜຶ່ງ. ໄປດອກ ຍັງເອົາມາສາບໄດ້. ຄັນວ່າຊາຍແບບລະອຽດອີ່ຫຼີລໍນີ້ ລາຄາມັນກໍຊິແພງເດ້. ແມ່ນ ພີ່ນ້ອງເອີຍເນາະ. ໂອ້ ບໍ່ຖະໜັດປານໃດ ບໍ່ເຄີຍເຮັດຢູ່. ໄອ້ຊ່າງເພິ່ນກະເລື່ອງປູນນີ້ບໍ່ປານໃດນະພີ່ນ້ອງ. ປານໃດລະ ຄະແນນເລື່ອງໄມ້ນີ້ໂອເຄເນາະ. ແມ່ນລະ. ນີ້ນະ ເຂົາໂທຫາບ່າວແຫຼຢູ່ບ້ານສະມູນ ເຮັດເຮືອນ ລາວບໍ່ຢາກເຮັດ ມີວຽກງານລະເຮັດລະ ບໍ່ໄດ້ລະ. ເຂົາ ໃຜໂທມາ? ບໍ່ ຄົນເຮົາເອງນີ້. ບໍ່ ແມ່ນ ໂທມາທາງບໍ່ໄດ້ ອີນີ້. ແຕ່ລາວບໍ່ເຮັດ ບໍ່ເຮັດແລ້ວເນາະ ວຽກມີແຫຼະ. ແມ່ນ. 50 ລ້ານເຂົາເວົ້ານັ້ນ. ເຮັດເຮືອນຫຼັງ ເຮັດເຮືອນແບບໃດ ເຮືອນດິນນີ້ບໍ່? ບໍ່ ເຮືອນໄມ້ຫັ້ນແຫຼະ. ໂອ້ ຄືຊິຫຼັງໃຫຍ່ເນາະ. ຫຼັງໃຫຍ່ແລ້ວ. ຮະ? ຫຼັງໃຫຍ່ແລ້ວ 10 ຄູນ 11 ນີ້ແຫຼະ. ໂອ້ ນັ້ນແຫຼະ ໃຫຍ່ແລ້ວ. ມັນ ກໍເຮົາບໍ່ຮັບ ຮອດແລ້ວກໍຮັບ. ເຂົາເວົ້າເລີຍ 50 ລ້ານ ຍັງເຮົາບໍ່ໄດ້ເວົ້າ. ບໍ່ໄດ້ເວົ້າແລ້ວ ບໍ່ໄດ້ເຮັດ. ງານເຮັດກໍບໍ່ໄດ້. ເຂົາສະເໜີມາແລ້ວລາຄາຕິ? ແມ່ນ ແມ່ນ. ເພາະເຮົາຈະເຮັດສ່ຳໃດກໍໄປເບິ່ງ. ໂດຍ ສ່ຳໃດ ໂດຍ. ເຈົ້າຂອງເຮືອນມັກ 50 ຢ່າ ເຮົາວ່າບໍ່ເຮັດ. ປະໃຫ້ໝູ່ເຮັດ. ເຂົາຢູ່ບ້ານສະມູນ ເຂົາວ່າເຫັນເຮົາເຮັດປີກາຍນີ້ ເຮັດຢູ່ບ້ານຫ້ວຍລົວນີ້. ສາມຫຼັງກໍເຮັດຢູ່ພຸ້ນ. ເພິ່ນເຫັນສີມືເຈົ້າຢູ່ບ້ານຫ້ວຍລົວ. ແມ່ນ ແຖວອີສານ ກໍເລີຍຂໍເບີນຳເຂົາເຈົ້າແຖວນັ້ນເນາະ. ໄປໂທມາຫາ. ໂອ້ ງານພີ່ນ້ອງເອີຍເນາະ ຄືແບບເຮັດງານລະອຽດແນວນີ້ແຫຼະ ອັນໃຜກໍຢາກຈ້າງພີ່ນ້ອງເອີຍເນາະ. ແມ່ນຢູ່. ບ້ານດົງນ້ອຍ ຈະເຂົ້າໄປເບິ່ງແຖວທາງ ແມ່ນອ້າຍບໍ່ແລະດັງ. ບ້ານດົງນ້ອຍ. ແມ່ນ ເຂົ້າໃນ. ມີແຕ່ສີມືເຈົ້າບໍ່? ແມ່ນ ບ້ານດົງນ້ອຍ. ບໍ່ເຄີຍເຂົ້າຈັກເທື່ອ ເຫັນແຕ່ປ້າຍບ້ານດົງນ້ອຍນີ້. ແມ່ນ ຈະເປັນຈັ່ງໃດພີ່ນ້ອງເອີຍເນາະ? ໃຫຍ່ບໍ່ ບ້ານເຂົາເຈົ້າ? ໃຫຍ່ ບໍ່ ນ້ອງຊາຍ? ມີແຕ່ຄົນຜູ້ໄທ ມີແຕ່ຄົນຜູ້ໄທຢູ່ບໍ່? ແມ່ນ. ອໍ ໂອ້ ຮ້ອນໄດ໋ນີ້ ຕາຍ. ໂດຍ. ແມ່ນ ຫົວເພິ່ນຮ້ອນ ໄປເຂົ້າໂຮມ. ອັນນັ້ນ ບ່າວຕູນເພິ່ນກໍຍັງບໍ່ໄດ້ມາພີ່ນ້ອງເນາະ ບານ ຖ້າບານມາກໍຄືແບບ ເພິ່ນກໍຊິ ໂອ້ ມື້ອື່ນນີ້ເອົານີ້ລົງກ່ອນເນາະ ເອົານີ້ລົງ ແລ້ວກໍເດີນອັນນັ້ນ ເດີນທໍ່ ແລ້ວກໍຕັ້ງອັນນັ້ນເນາະ ຫົວສ້ວມເນາະ ຊ່າງເນາະ. ບໍ່ຖະໜັດປານໃດເລີຍ ການນີ້ ເຮັດດິນນີ້ນະ ລົງປູນນີ້ນະ. ອໍ ກໍ ຮຽນໄປນັ້ນແຫຼະ. ແມ່ນຢູ່ ແຕ່ວ່າເຮືອນໃໝ່ກໍເປັນນັ້ນ ບໍ່ຮອດດອກ 2 ທິດ ແປັບດຽວ. ແມ່ນ ບໍ່ຮອດດອກ 2 ທິດ. ຜ່ານປານໃດ ປານໃດ. ເລື່ອງປູນແບບບໍ່ຢາກຖະໜັດປານນັ້ນເນາະ. ແມ່ນ ບໍ່ໄດ້ປະໝາດມາ. ໃຊ້ເວລາຫຼາຍ. ເຄີຍເຮັດຢູ່ ແຕ່ວ່າເຮົາບໍ່ໄດ້ເຮັດດຸເດ້. ແມ່ນ. ຖ້າເປັນໄມ້ເຮົາພັດເຮັດ ເຮົາ ມັນຊິແຕກຕ່າງກັນຫຼາຍໄດ໋ພີ່ນ້ອງເອີຍເນາະ. ໄປມີຄວາມຮູ້ນຳທີມງານເລີຍ. ໂດຍ ໄປຕໍ່ເລີຍ ປະສົບການເນາະ. ປະສົບການ ທີມງານຫາ. ບໍ່ຮູ້ແຕ່ສາບນີ້ແຫຼະ ບໍ່ຮູ້. ເລື່ອງເປັນກໍບໍ່ເປັນຢູ່ແລ້ວ ກໍຍອມຮັບວ່າບໍ່ເປັນເລື່ອງປູນ. ຕອນສາບຕອນຫຍັງນີ້ມັນຢາກຍາກນີ້ໄດ໋ ຂັ້ນຕອນນີ້ເນາະ. ເຮົາກໍບໍ່ລະອຽດນະ ຕອນມັນໂຕບາງໂຕໜາ ເຫັນບໍ່? ເຮົາກໍບໍ່ສະເໝີ ຄືເວົ້າແລ້ວບໍ່ຖະໜັດປານໃດເລື່ອງປູນນີ້ນະ. ເລື່ອງປູນບໍ່ຖະໜັດ. ຫາກໍຄັ້ງແລກຊ່ຳນີ້ ໄປກໍວ່າໂອເຄແລ້ວຊ່ຳນີ້ ແຕ່ວ່ານີ້ວ່າໂອເຄແລ້ວ. ບໍ່ເຄີຍເດ້. ໂດຍ ໂດຍ. ຍັງບໍ່ເຄີຍ ຜ່ານຈັກເທື່ອ. ນັ້ນແຫຼະ ຮຽນຮູ້ໄປ. ເທື່ອໜ້າ ຄັນແມ່ນມີຄົນຈ້າງໄປເຮັດອີກ ໄປບໍ່? ໄປ. ເຮັດປູນນີ້ໄດ໋ ກັບປູນນີ້ໄດ໋. ປູນນີ້ຍອມ. ຍອມບໍ່? ຊ່າງແຫຼເອີ່ຍປາກແລ້ວພີ່ນ້ອງ ເລື່ອງປູນເພິ່ນວ່າ. ບໍ່ປານໃດເພິ່ນວ່າ ພີ່ນ້ອງເອີຍເນາະ. ຖ້າເປັນເລື່ອງໄມ້ມາໂລດພີ່ນ້ອງ ບໍ່ຍາກເພິ່ນວ່າ. ກໍບໍ່ຍາກ ເລື່ອງປູນກໍໄປ ຕ້ອງມີຊ່າງອີກ. ຕ້ອງມີຊ່າງແບບວ່າ ແມ່ນ ທີ່ເປັນກວ່າເຮົາເນາະ. ເປັນກວ່າເຮົາ ຜູ້ປູນນະ. ໂດຍ ໂດຍ. ຕ້ອງມີເຂົາຕິດຕໍ່ເດນີ້ ຄັນວ່າທີມງານຈ້າງເພິ່ນດິນເທົ່ານັ້ນໂທຫາເດີ ເຂົາວ່າ ຕ້ອງມີແລ້ວ. ເຮົາຕ້ອງຫາມາອີກເນາະ. ເຂົາຕ້ອງການເລີຍ ໂທຫາແຫຼະ. ຊ່າງເຂົາຄົນວຽງຈັນດອກ ເອົາເມຍຢູ່ບ້ານດົງນີ້. ບໍ່? ເຮົາກໍເຮັດນຳກັນດອກ ເຮືອນໃໝ່ເຮືອນແປງ. ຮຽບຮ້ອຍ ແຕ່ວ່າເພິ່ນໂບກເອົານັ້ນ ເປັບ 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 ຖິ້ມໃສ່ ຖິ້ມໃສ່ ໄວ. ແປັບດຽວລະເຫັນເນາະ. ແປັບດຽວເຂົາເຮັດ. ເຮັດນຳກັນຢູ່ບ້ານດົງນ້ອຍນະ. ໂດຍ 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 ໂດຍ. ປູນເພິ່ນນັ້ນ ເພິ່ນເລື່ອງໄມ້ຫຼັງຄານີ້. ໂດຍ ອັນນີ້ຈັກມື້ແລ້ວເກາະ ຮະ? ເກົ້າມື້ນີ້. ເກົ້າແລ້ວບໍ່? ແມ່ນ. ເກົ້າມື້ແລ້ວເນາະ. ເກົ້າມື້. ຄະແນນເປັນໄມ້ບໍ່ຮອດປານນີ້ເນາະ. 10 ປາຍຈົນສຸດແລ້ວ. ເຫັນບໍ່ເຮືອນນ້ອງນ້ຳ 10 ປາຍວັນລາວເຮັດ 19 ມື້ ພີ່ນ້ອງເອີຍເນາະ. ຫົກຄົນເກົ້າ. ໂອ້ ຖືວ່າໄວເດ້ເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ກະລໍອີກໜ້ອຍໜຶ່ງພີ່ນ້ອງເນາະ. ທາງຊ່າງເພິ່ນກະເລັ່ງມືສຸດໆແລ້ວເນາະ. ກະເລັ່ງລາວຫຼາຍ ລາວກໍແຮ່ງຊິເຮັດຍັງບໍ່ຖືກພີ່ນ້ອງ ທາງຊ່າງກໍໄດ້ເນາະ. ກັບປູນລາວບໍ່ປານໃດລາວພີ່ນ້ອງ ແບບວ່າບໍ່ຢາກຖະໜັດປານໃດ ກະໄດ້ສ່ຳນີ້ກະຖືວ່າແບບກະດີແຫຼະເນາະ. ກະຖືວ່າໂອເຄດອກໆ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຢູ່ດີມີແຮງ ຂອບໃຈຫຼາຍໆເນາະ. ໂດຍ ໂດຍ ຄືກັນເນາະ ພີ່ ມາຫາອີ່ຫຼ້າໄຊບາດນີ້ເນາະ. ອ້າວ ໃສ່ໝວກໃຫ້ຄົນນ້ອຍລະບາດນີ້ເນາະ. ອ້າວ ສາວດາວນ້ອຍ ຢາກຈັບກ້ອງນຳນ້າບ່າວອີກ. ໄດ ໃສ ຈະເອ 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 ຈະ ຈະ ຮູ້ຈັກຢອກແລ້ວໄດ໋ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ດຽວຂໍໂຕແຫຼະພີ່ນ້ອງເອີຍເນາະ. ມາພີ່ນ້ອງຊາຍ ຕຳກະເບືອແຫຼະທາງນີ້ເນາະ. ຫາກິນນຳກັນເດີບໍ່ລະ? ບໍ່ໄດ້ຢູ່ແລ້ວ ອ້າຍຊິໄປແຫຼະ. ໄປຈັກໜ້ອຍກໍມາກິນ. ໄປອັນບ້ານອັນນັ້ນກ່ອນ ໄປບ້ານພໍ່ໃຫຍ່ຕູ້ຈັດປີກ່ອນ. ເມືອບ້ານໄດ້ມື້ນີ້ນະ. ແມ່ນ ເມືອບ້ານແຫຼະມື້ນີ້ນະ. ພໍດີແຫຼະ ເຈົ້າເຮັດນີ້ແລ້ວ ເຈົ້າກໍໄປພຸ້ນເລີຍ. ເຈົ້າຢຸດ ເຈົ້າຊິຢຸດຈັກມື້? ສອງມື້ເນາະ. ກໍມີຂອງຝາກຂອງຕ້ອນແລ້ວ. ໂອ້ຍ ຊິເປັນຫຍັງ ຊິເປັນຫຍັງ ບໍ່ເປັນຫຍັງດອກເນາະ. ບໍ່ເປັນຫຍັງດອກ. ເອົ້າ ຫຼັບເລີຍ ຫຼັບແລ້ວບໍ່? ບໍ່. ຄືວ່າຢາກຫຼັບເລີຍ. ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ຂໍໂຕແຫຼະພີ່ນ້ອງເນາະ. ຈັ່ງໃດກໍຂອບຄຸນ FC ທຸກໆຄົນທີ່ຕິດຕາມເດີ. ມື້ນີ້ກໍແວະວຽນພາພໍ່ແມ່ພີ່ນ້ອງມາເບິ່ງເຮືອນຄົວນ້ອງໄຊເພິ່ນເນາະ. ທາງຊ່າງແຫຼເພິ່ນກໍສາບຢູ່ດ້ານຫຼັງຕອນນີ້ພີ່ນ້ອງເອີຍເນາະ. ມື້ແລງກໍໜ້າຊິແລ້ວເນາະ. ຂ້າງໃນຍັງເຫຼືອຢູ່ຝາໜຶ່ງພີ່ນ້ອງເນາະ ກຳລັງຊິວ່າແຜ. ໄປນ້ອງໄຊ. ໂດຍ ສະບາຍດີເດີ. ໄປອີ່ຫຼ້າ ສະຫວັດດີຄ່ະ. ສະບາຍດີ. ສະບາຍດີຈ້າ. ໄປພີ່ນ້ອງ ຂອບຄຸນຫຼາຍໆເດີ. ສະບາຍດີເບິດທຸກຄົນ.